ເຂົ້າສູ່ການສຳພາດສົດໃນລາຍການຂອງເຮົານະຄັບ. ທັກທາຍສະບາຍດີນ້ອງເລັກ ສະໄໝພອນຄັບ. ສະບາຍດີຄັບ. ສະບາຍດີ ສະບາຍດີ FC ສະບາຍດີແຟນລາຍການດີເຈໜຸ່ມພິມາຍທຸກໆຄົນເດີ. ຄັບ ເຈົ້າຂອງຜົນງານເພງທີ່ເປີດໃຫ້ເບິ່ງຫວ່າງຫັ້ນນະ ບາຈຽງນາງມະໂຮງຄັບ ຖືວ່າເປັນຊິງເກິນລ່າສຸດນະ. ກ່ອນທີ່ຊິຖາມຮອດເລື່ອງບົດເພງຄັບ ຖາມໝ່ອງໄປໝ່ອງມາຄັບ ບ້ານເກີດເມືອງນອນຢູ່ແຂວງໃດຄັບ? ທີ່ຈິງແລ້ວ ພື້ນຖານຄອບຄົວເລັກເປັນຄົນພາກເໜືອ ເປັນຄົນແຂວງໄຊຍະບູລີ ແລ້ວເພິ່ນມາຕັ້ງຮົກຮາກທາງນະຄອນຫຼວງວຽງຈັນ ເລັກກໍເລີຍຖືວ່າເປັນຄົນເຄິ່ງ ເຄິ່ງນະຄອນຫຼວງວຽງຈັນ ແລ້ວກໍເຄິ່ງທາງພາກເໜືອ. ໂດຍ ລູກເຄິ່ງເນຍ ພາກເໜືອກັບພາກກາງ ນະຄັບ. ໂດຍ ນະຮະ ແລ້ວໄດ້ ກ່ອນທີ່ຈະມາເຮັດຜົນງານເພງ ໄດ້ມາປະກວດຕາມເວທີ ຕາມແຖວບ້ານ ແຖວ ສປປ ລາວ ໄດ້ມາເຮັດເພງ ກ່ອນຊິເຮັດເພງນີ້ ເສັ້ນທາງການເປັນ ກ່ອນຊິເປັນສິນລະປິນ. ໂດຍ ໂດຍ ຕອນຍັງນ້ອຍ ສະໄໝຕອນຍັງນ້ອຍຫັ້ນເນາະ ເລັກຈະເປັນແບບວ່າປະມານໜ່ວຍສິລະປະຂອງໂຮງຮຽນແບບນີ້ ແລ້ວກະທາງໂຮງຮຽນກໍຈະສົ່ງໄປປະກວດແຕ່ລະໂຮງຮຽນຕໍ່ໂຮງຮຽນ ແລ້ວກະແຕ່ລະເມືອງຕໍ່ເມືອງແບບນີ້ ແລ້ວທີນີ້ກໍຈະເປັນແຂວງ ຈາກນັ້ນກໍຈະເປັນລະດັບປະເທດ ປະມານນີ້ຫັ້ນນະ. ເລັກກໍຈະໄດ້ ບໍ່ຄ່ອຍໄດ້ຕຳແໜ່ງດອກ ໄດ້ທີ່ສຸດກໍມີແຕ່ໄດ້ຮອງອັນດັບໜຶ່ງ ກໍເປັນໄດ້ທີສອງເທົ່ານັ້ນຫັ້ນນະ. ໄດ້ທີສອງ ກໍຖືວ່າ ຖືໄດ້ທີສອງນີ້ກໍ ບໍ່ເຄີຍໄດ້ທີໜຶ່ງ. ໄດ້ທີສອງນີ້ກໍບໍ່ທຳມະດາເດ້ ລະດັບປະເທດນີ້ ໂອ້ ໄດ້ທີສອງ ລະດັບປະເທດໄດ້ທີສອງ ນະຄັບ. ນັ້ນຄືເສັ້ນທາງໃນຊ່ວງທີ່ເດີນສາຍປະກວດ ແລ້ວມາໄດ້ມາເຮັດເພງ ໄດ້ມາເຮັດເພງ ໄດ້ມາເຮັດຜົນງານເພງໃນຊ່ວງໃດຄັບ? ປະກວດຈັກປີຄັບ ຊ່ວງນັ້ນ ເດີນສາຍຈັກປີ? ຕອນທີ່ປະກວດໄດ້ອັນດັບສອງຫັ້ນນະ ມີຜູ້ໃຫຍ່ທາງຂອງກະຊວງຖະແຫຼງຂ່າວເນາະ ມັນຈະເປັນງານ ເປັນການຈັດງານ ແລ້ວເພິ່ນເຫັນແວວ ເພິ່ນເຫັນຄວາມສາມາດ ອາດຈະປະມານນັ້ນຫັ້ນນະ ເພິ່ນກໍເລີຍສົ່ງເລັກເຂົ້າໄປຮຽນຢູ່ທີ່ໂຮງຮຽນສິລະປະແຫ່ງຊາດ ຕອນອາຍຸ 13 ປີ ເພິ່ນສົ່ງໄປຮຽນເດີ. ຕ້ອງໄປຮຽນກ່ຽວກັບຮ້ອງເພງ ກ່ຽວກັບສິລະປະ ກ່ຽວກັບຮ້ອງເພງເລີຍ ໂດຍ. ນະຄັບ ກໍຄືໄດ້ໄປຮຽນ ໄດ້ມາ ກໍເອີ້ນວ່າເປັນຝຶກການຮ້ອງເພງອີກລະດັບໜຶ່ງເລີຍ. ຝຶກການຮ້ອງເພງ ແລ້ວກະຮັບໃຊ້ ເວົ້າງ່າຍໆ ຄືແບບວ່າເຮົາຮຽນຢູ່ຫັ້ນລະ ເວລາມີງານຂອງໂຮງຮຽນ ຫຼືວ່າງານຂອງລັດຖະບານ ຈະປະມານນີ້ຫັ້ນນະ ເພິ່ນກໍຈະໃຊ້ເຮົາໄປສ້າງຜົນງານກັບເພິ່ນ ຢູ່ໃນພາຍໃນໂຮງຮຽນ ແລ້ວກະພາຍໃນປະເທດແດ່ ແລ້ວກະອອກທາງຕ່າງປະເທດແດ່ ປະມານນີ້ ນະ ໄດ້ເດີນສາຍໄປຕ່າງປະເທດພ້ອມ ແລະ ໃນປະເທດ ໃນ ສປປ ລາວນຳ. ໂດຍ ນະຄັບ ນັ້ນຄື ກໍຮຽກວ່າທີ່ໄປທີ່ມາກ່ອນທີ່ມາເຮັດເພງ ແລ້ວໄດ້ມາເຮັດເພງ ຜົນງານເພງຂອງເຈົ້າຂອງເອງຕອນໃດຄັບ? ຕອນອາຍຸປະມານ 18 ປີ ຈະມີສະປອນເຊີຢູ່ທາງຕ່າງປະເທດ ເພິ່ນມາເຫັນແວວຄືເກົ່າ ເພິ່ນກໍເລີຍປັ້ນເນາະ ປັ້ນເອົາອອກອັລບັ້ມທຳອິດ ແລ້ວແມ່ນບໍ່ໄດ້ຂາຍຢູ່ທີ່ປະເທດລາວ ຈະອອກໄປຂາຍຢູ່ທາງອາເມລິກາ. ໃນຍຸກນັ້ນຈະເປັນຍຸກທີ່ ຍຸກແຜ່ນສຽງເນາະ ຍຸກແຜ່ນຊີດີຫັ້ນນະ. ແຜ່ນຊີດີ ໄດ້ຍິນຊັດເຈນບໍ່ຄັບ? ໄດ້ຍິນບໍ່ຄັບ? ໂດຍ ໂດຍ ໂດຍ. ໂອເຄນະຄັບ. ເພາະວ່າຕອນນີ້ສຳພາດເລັກ ເລັກມາທານຕຳບັກຫຸ່ງຢູ່ວັດ ກໍເລີຍວ່າສຳພາດຢູ່ທີ່ວັດເລີຍ. ອໍ ສຳພາດຢູ່ທີ່ວັດ ໂດຍ ເອົາໄປເຮັດໂຮງທານ ນະ. ແມ່ນ ແມ່ນແລ້ວ ໂຮງທານ ກໍເລີຍສັນຍານບໍ່ດີປານໃດ ຂໍອະໄພນຳທ່ານຜູ້ຊົມເນາະ. ນະ ທ່ານຜູ້ຊົມ ບໍ່ເປັນຫຍັງຄັບ FC ເຂົ້າມາທັກທາຍກັນຫຼາຍທ່ານເລີຍນະຄັບ. ຮອດໃສແລ້ວເນາະມື້ກີ້ນີ້ ນະຄັບ. ຖາມເລື່ອງຮອດກ່ຽວກັບເຮັດເພງ ເຮັດເພງແລ້ວໄປ ບໍ່ໄດ້ວາງແຜງຢູ່ໃນປະເທດ. ແມ່ນແຫຼະ ບໍ່ໄດ້ວາງແຜນຢູ່ປະເທດລາວລະ ວາງແຜນຢູ່ທີ່ໃຫ້ພີ່ນ້ອງທາງອາເມລິກາ ແລ້ວກະຈຳໜ່າຍທົ່ວໂລກ ປະມານນີ້. ແຕ່ວ່າຈະໃຫ້ໃນກຸ່ມທັງຄົນລາວທີ່ອາໄສຢູ່ຕ່າງປະເທດແບບນີ້ຫັ້ນນະ. ແລ້ວຈາກນັ້ນລະຈຶ່ງ ຄັນຊິເວົ້າແລ້ວກະທີ່ຄົນຮູ້ຈັກເລັກກັນໃນອັລບັ້ມໂຕນີ້ ເປັນອັລບັ້ມທຳອິດ ແລ້ວກະຄົນຮູ້ຈັກຜົນງານເພງກະຄືເພງຜີບາຍຫົວ ທີ່ວ່າຄົນລາວຮູ້ຈັກຢູ່ຕ່າງປະເທດ ແຕ່ວ່າຄົນລາວຢູ່ທີ່ເມືອງລາວຈະບໍ່ຮູ້ເລີຍ. ຫຼັງຈາກນັ້ນມາກະເລີ່ມເຮັດອັລບັ້ມມາເລື້ອຍໆ ເລື້ອຍໆ ກະຈະມີເພງຕໍ່ມາທີ່ວ່າພໍມີຄົນຮູ້ຈັກ ກະມີກ້ຽວສາວປາກຊັນ ຢູ່ທາງຕ່າງປະເທດນະ. ແລ້ວປັດຈຸບັນນີ້ກະຮ້ອງຄູ່ກັບສິດສາຍລຸ້ງ ບາຈຽງນາງມະໂລງ ຜົນງານ ແມ່ນແລ້ວ ຜົນງານລ່າສຸດ ແລ້ວກໍຄູລູນາງອ້ວນນະ ແມ່ນບໍ່ຄັບ? ເຫັນມີ ແມ່ນເຈົ້າ. ນະຄັບ ຖືເຮັດເພງມາຈັກເພງແລ້ວຄັບ ທີ່ນັບເພງມາ? ຖ້ານັບນີ້ແມ່ນບໍ່ໄຫວລະ ບໍ່ໄຫວ. ຫຼາຍ ເນີ ເຮັດເພງມາຫຼາຍເພງ ຫຼາຍອີ່ຫຼີ. ແຕ່ເພງທີ່ວ່າຄົນພໍຮູ້ຈັກແດ່ ກໍອາດຈະມີເພງເມຍນາຍບ້ານ ເມຍນາຍບ້ານ ມີເພງປາແດກເນົ່າ ເຈົ້າ. ນະ ເປັນເພງແບບໃດຄັບ ເມຍນາຍບ້ານ ເພງຊ້າຫຼືເພງໄວ? ເມຍນາຍບ້ານຈະເປັນລຳວົງລາວ. ເປັນເພງລຳວົງລາວທີ່ວ່າປະຊາຊົນລາວນິຍົມເພງແນວຈັງຫວະນີ້ປະມານນີ້ ຈະເປັນອະມະຕະ ລຳວົງອະມະຕະ. ໂດຍ ເຮັດໃຫ້ຫຼາຍຜູ້ຫຼາຍຄົນເລີ່ມຮູ້ຈັກເລັກ ສະໄໝພອນ ກັບເມຍນາຍບ້ານນີ້. ໂດຍ ໂດຍ ນະຄັບ ຖືວ່າເປັນເພງຊິງເກິນທີ່ເຮັດໃຫ້ສ້າງຊື່ເລີຍນະ ຖ້າເປັນ ກໍຄືເຮັດໃຫ້ຄົນຮູ້ຈັກນະຄັບ ແລ້ວມີຊິງເກິນຕໍ່ໆມານະຄັບ ຫຼາຍໆຜົນງານເພງ ແລ້ວມາມີລ່າສຸດ ບາຈຽງນາງມະໂລງ. ແມ່ນແລ້ວ ບາຈຽງນາງມະໂລງ ຝາກ FC ຝາກແຟນເພງແດ່ເດີ. ເພງບາຈຽງນາງມະໂລງ ໄດ້ຮ່ວມງານກັບສິດສາຍລຸ້ງຄັ້ງແລກບໍ່ຄັບ? ແມ່ນ ສິດສາຍລຸ້ງ ເປັນເພງທີສອງແລ້ວ ເພງທີໜຶ່ງກໍຄືຂຸນລູນາງອົ້ວເນາະ ອອກໄປແລ້ວ ຫຼັງຈາກອອກໄປໄດ້ປະມານເດືອນກວ່າໆ ລະກະແສຕອບຮັບກໍຄືຖືວ່າດີ ກໍເລີຍວ່າເຮົາກໍເລີຍເລີ່ມເຮັດເພງບາຈຽງນາງມະໂລງຕໍ່ຈາກຂຸນລູນາງອົ້ວເລີຍ. ເພງ ກໍຖືວ່າແຟນເພງໃຫ້ການຕ້ອນຮັບດີ. ໃຫ້ການຕ້ອນຮັບດີນະຄັບ ເພງ ເປັນເພງໃນແນວແບບເວົ້າປະຫວັດ ຄວາມເປັນໄປຄວາມເປັນມາ ເປັນນິທານບໍ່ຄັບ? ແມ່ນແຫຼະ ເປັນນິທານຂອງພື້ນເມືອງລາວເຮົາ ພື້ນບ້ານລາວເຮົາ. ນະຄັບ ປົກກະຕິເຄີຍຮ້ອງເພງໃນແນວແບບນິທານແບບນີ້ມາກ່ອນບໍ່ຄັບ? ບໍ່ເຄີຍເລີຍ ໂຕນີ້ຈະເປັນຄັ້ງທຳອິດທີ່ວ່າເລັກໄດ້ຮ້ອງເພງກ່ຽວກັບນິທານພື້ນບ້ານລາວເຮົາ. ນະ ເປັນແນວໃດຄັບ? ຮ້ອງຍາກບໍ່ຄັບ ໄດ້ມາຮ້ອງເພງໃນແນວສະໄຕແບບນີ້? ປົກກະຕິຊິໄປໃນແນວເປັນເພງລຳວົງທົ່ວໆໄປ ເປັນເພງທົ່ວໄປ. ແມ່ນ ຖາມວ່າຍາກ ກໍຖືວ່າຍາກ ເພາະວ່າເພງນັ້ນຈະເປັນເພງລະດັບຄີ ມັນຈະຕ້ອງບາລານກັນກັບຄີສຽງຂອງຜູ້ຊາຍ ເພາະວ່າໂທນສຽງຜູ້ຊາຍຈະເປັນໂທນສຽງສູງ ແລະ ສຽງຜູ້ຍິງຈະເປັນໂທນສຽງຕ່ຳເນາະ ເຮົາຈະຕ້ອງປັບຄີໃຫ້ມັນເຂົ້າກັນກັບທຳນອງຂອງເພງ ແລ້ວກະຄໍຂອງຜູ້ຊາຍນຳ ແບບນີ້ ກໍຖືວ່າຍາກໜ້ອຍໜຶ່ງ. ນະ ໂດຍ ນະຄັບ ໃຊ້ເວລາບັນທຶກສຽງດົນບໍ່ຄັບ ເພງຄູ່ສອງເພງນີ້ ເຂົ້າຫ້ອງບັນທຶກສຽງ? ເອົາຕົງໆເນາະ. ເອົາຕົງໆນະ ຈັກຊົ່ວໂມງ? ເອົາຕົງໆ ຖ້າອັດແທ້ໆກະຊົ່ວໂມງດຽວ. ຊົ່ວໂມງດຽວ ໂອ້ ໄວເດ້ນີ້ ສະແດງວ່າຊ້ອມ ຊັກຊ້ອມ ໃຊ້ເວລາຊ້ອມມາກ່ອນ. ແມ່ນແຫຼະ ຊ້ອມກ່ອນ ຊ້ອມແລ້ວຈັ່ງຄ່ອຍໄປເຂົ້າຫ້ອງອັດ ກໍຈັ່ງຄ່ອຍຊິໄວຫັ້ນນະ. ຫ້ອງອັດຢູ່ແຖວນະຄອນຫຼວງບໍ່ຄັບ ຫ້ອງອັດ? ແມ່ນແຫຼະ ຢູ່ໃນນະຄອນຫຼວງ ຫ້ອງອັດຂອງອາຈານພົນ ຮຸ່ງເພັດ ກໍຖືເປັນຫ້ອງອັດທີ່ລະດັບຕົ້ນໆຂອງປະເທດລາວເຮົາ. ໂດຍ ນະຄັບ ເວົ້າຮອດບັນຍາກາດໃນຫ້ອງອັດທີ່ວ່າໄປຮ້ອງຄູ່ກັນ ເປັນແນວໃດຄັບ? ມ່ວນກຸບ ຫຼືວ່າແບບໃດຄັບ? ເວົ້າບັນຍາກາດແດ່. ມ່ວນ ມ່ວນ ຖ້າບໍ່ມີໂຄວິດແຮງມ່ວນ ແຕ່ວ່າເຂົ້າຫ້ອງອັດຕ້ອງໄດ້ໃສ່ຜ້າແມສ. ແມສ ແມສ ອໍ ບັງກ່ອນ ແລ້ວຫຼັງຈາກເຂົ້າໄປໃນຫ້ອງອັດແລ້ວກໍຖອດແມສຮ້ອງເນາະ ຫຼັງອອກມາຫ້ອງອັດມານັ່ງປົກກະຕິກໍໃສ່ແມສລົມກັນ ປ້ອງກັນໄວ້ກ່ອນ. ປ້ອງກັນໂຄວິດ-19 ເນາະ ໂຄວິດ. ໂດຍ ນະຄັບ ນະ ເພງຊິງເກິນລ່າສຸດນະ ກໍຝາກກັນດ້ວຍນະ ດຽວຊິມີ MV ໄວໆ ໄວໆຢູ່ແມ່ນບໍ່? ເພງ MV ຊິມີໄວ ຊິມີຢູ່ແມ່ນບໍ່? ໂດຍ ມີ ເພາະວ່າທີ່ຈິງເຮັດຮ່ວມສິດນີ້ ສິດຈະເປັນຜູ້ ອັນນ່າ ຄິດປະດິດແຕ່ງຜົນງານໂຕນີ້ອອກມາ ບໍ່ແມ່ນເປັນຄົນແຕ່ງ ໝາຍເຖິງວ່າເປັນຜູ້ ອັນນ່າ ຄິດ ອັນນ່າ ຫົວຄິດໃນເລື່ອງນີ້ຫັ້ນນະ ອອກມາໃຫ້ເຮົາໄດ້ອັດ ແລ້ວກໍຈະມີແຜນຖ່າຍ ຖ່າຍ MV MV ເນາະ ໃຫ້ແຟນເພງໄດ້ຕິດຕາມ. ແຕ່ສະແດງວ່າຕຽມແຜນການ ຕຽມແຜນໄວ້ແລ້ວ. ໂດຍ ຕຽມແຜນການ ໂດຍ ເປັນແຜນການຂອງສິດ ສາຍລຸ້ງ ເພິ່ນເປັນຄົນຄິດ. ນະ ຕ້ອງລໍເບິ່ງນະ ວ່າຊິເວົ້າເລື່ອງລາວ ຊິເປັນຜູ້ໃດເປັນມາສະແດງ ເປັນນາງເອກ ພະເອກ. ໂດຍ ຖ້າຂາດຕົວໂກງກໍ ທີ່ຈິງແລ້ວ ຖ້າເພງຂຸນລູນາງອົ້ວ ມັນຈະເປັນເພງທີ່ເວົ້າກ່ຽວກັບ ອັນນ່າ ພື້ນບ້ານແທ້ໆເນາະ ແຕ່ຖ້າເພງບາຈຽງມະໂລງ ຈະເປັນເພງທີ່ເວົ້າກ່ຽວກັບບ່າວສາວປັດຈຸບັນ ແລ້ວເອົາຄວາມຮັກຂອງເຮົາໄປສົມທຽບກັບຄວາມຮັກຂອງຄົນສະໄໝກ່ອນ ບໍ່ຢາກໃຫ້ເປັນແບບນັ້ນ ແຕ່ທີ່ຈິງເນື້ອຫາເວົ້າເຖິງ ອັນນ່າ ຄູ່ຮັກທີ່ວ່າປັດຈຸບັນ ບໍ່ໃຫ້ເປັນຄືແບບແຕ່ກ່ອນແບບນີ້ ອາດຈະນຸ່ງເຄື່ອງປົກກະຕິ ອາດຈະນຸ່ງເຄື່ອງເປັນຍຸກນີ້ຄືປົກກະຕິ ບໍ່ໄດ້ນຸ່ງເຄື່ອງແບບ ອໍ ເປັນແບບຍຸກກ່ອນ ເປັນແບບສະໄໝໃໝ່ ເປັນປົກກະຕິ ສະໄໝໃໝ່ ເປັນຄວາມຮັກສະໄໝໃໝ່ ແຕ່ບໍ່ຢາກໃຫ້ເສຍຄວາມຮັກ ສູນເສຍແບບຄືຈັ່ງສະໄໝກ່ອນແບບນີ້ຫັ້ນນະ. ນະ ນະຄັບ ໂດຍ ຕົ້ນເລື່ອງກໍຊິປະມານນີ້ ເປັນແນວນີ້ ໂດຍ ນະຄັບ ແມ່ນ ໆ ຖືວ່າເປັນຊິງເກິນນະຄັບ ເຂົາຮຽກວ່າຄູ່ກັນ ຮ້ອງຄູ່ກັນສອງເພງນີ້ນະຄັບ ບ່າວເຈມ ໂດຍ ນາມພະລົງນະຮະ ສິດສາຍລຸງນະຮະ ແລ້ວກໍເລັກສະໄໝພອນນະຮະ ຄຸນເລັກສະໄໝພອນນີ້ກໍເປັນສິລະປິນທີ່ມີຊື່ສຽງຂອງໃນປະເທດລາວເລີຍນະຮະ ແລ້ວກໍຕ່າງປະເທດນະຄັບ ທີ່ຫຼາຍທ່ານໄດ້ຮູ້ຈັກກັນນະຄັບ ຄຸນເລັກສະໄໝພອນນີ້ກໍສຽງຈະຄ້າຍໆກັບດອກອ້ອທຸ່ງທອງເມືອງໄທ ສຽງຕິດໆແຫບນິດໆໜ້ອຍໆ ປະມານນັ້ນບໍ່? ແມ່ນ ໆ ຖ້າສຽງເລັກມ່ວນຄືກັບເອື້ອຍດອກອ້ອນີ້ ໂອ້ ເລັກຊິດີໃຈທີ່ສຸດເລີຍ. ສຽງມ່ວນຄັບ ສຽງມ່ວນນະຄັບ ເພາະວ່າເອື້ອຍດອກອ້ອກໍຖືວ່າເປັນອັນນ່າ ເປັນໄອດອລ ເປັນປະມານວ່າເລັກເປັນ FC ເພິ່ນ ເພາະວ່າເພງທີ່ເພິ່ນອອກມາສ່ວນຫຼາຍເລັກຈະຮູ້ຈັກ ແລ້ວກະຮ້ອງໄດ້ຫຼາຍເພງຂອງເພິ່ນ. ນະ ນະຄັບ ອໍ ໄອດອນຈາກທາງຝັ່ງໄທ ນະຄັບ ສິລະປິນຈາກຝັ່ງໄທນະ ນະຄັບ ໂດຍ ຖາມເລື່ອງເພງໄປແລ້ວນະຄັບ ຖາມເລື່ອງໄອດອນໄປແລ້ວນະຄັບ ໄດ້ຂ່າວວ່າເຄີຍມາທ່ຽວປະເທດໄທ ໃນຊ່ວງທີ່ຍັງໄມ່ມີໂຄວິດ ເຄີຍມາທາງເມືອງໄທຢູ່ແມ່ນບໍ່ຄັບ? ໄປເລື້ອຍໆເລີຍ ໄປເລື້ອຍໆເລີຍ ຖືວ່າປະເທດໄທນີ້ເປັນປະເທດເພື່ອນບ້ານທີ່ໄປໄດ້ສະດວກສະບາຍ ໄປງ່າຍມາງ່າຍ ເວົ້າງ່າຍໆຄື AEC ງ່າຍທີ່ສຸດສຳລັບຄົນລາວເຮົາທີ່ໄປທາງເມືອງໄທນະ. ເພາະວ່າພາສາໃກ້ຄຽງກັນນະ ເພາະວ່າພາສາໃກ້ກັນ ເວົ້າກັນງ່າຍ ພາສາມັນໃກ້ຄຽງກັນ ໂດຍ ສອງມາໄປຫາກັນງ່າຍ ຮັກແພງກັນ. ເຄີຍມາເມືອງໄທນີ້ຈັງຫວັດໃດຄັບ? ຈັງຫວັດໃດ? ໄປຫຼາຍ ໄປກຸງເທບ ໄປກຸງເທບ ຫົວຫິນ ໄປຊຽງໃໝ່ ໂອ້ ເພາະປະເທດໄທເປັນປະເທດທີ່ມີບ່ອນທ່ອງທ່ຽວຫຼາຍ ກໍໄປຢ້ຽມ ນະຄັບ ໄປທ່ຽວ ໂດຍ ສະແດງວ່າໄດ້ສຳຜັດຊີວິດຂອງຄົນໄທນະ ແລ້ວສ່ວນໜຶ່ງ ໂດຍ ນະຄັບ ວັດທະນະທຳນະ ວັດທະນະທຳ. ຖ້າແມ່ນອຸດອນຂອນແກ່ນນີ້ແມ່ນໄປເລື້ອຍໆເລີຍ. ໂອ້ ນະ ຮູ້ຈັກແຖວອຸດອນຂອນແກ່ນນະ ນະຄັບ ຖືວ່ານະ ເປັນເພງທີ່ເປັນແບບເພງທາງຝັ່ງ ສປປ ລາວ ຈະໃກ້ຄຽງກັບປະເທດໄທ ໄມ່ວ່າຈະເປັນເພງລູກທຸ່ງນະ ເພງລູກທຸ່ງແບບທີ່ນ້ອງເລັກຮ້ອງ ແລ້ວກໍເປັນເພງໃນແນວສະຕິງ ເພງສາກົນ ກໍຊິໃກ້ຄຽງກັນ ພາສາໃກ້ຄຽງກັນນະ ເພາະສິລະປິນຈາກທາງຝັ່ງ ສປປ ລາວ ມາໂດ່ງດັງຈາກໃນໄທກໍຫຼາຍທ່ານນະ ລວມໄປເຖິງດາລາດ້ວຍ ນະ ໂດຍ ນະຄັບ ໂດຍ ນະ ດຽວຊິໃຫ້ນ້ອງເລັກນະຄັບ ຮ້ອງເພງໃຫ້ຟັງ ໃຫ້ເລືອກມາໜຶ່ງເພງ ໃນເພງຂອງເຈົ້າຂອງທີ່ເຮັດມາ ທີ່ເຮັດມາ. ເອົາເພງເມຍນາຍບ້ານຊະເນາະ ຖ້າ ທີ່ຈິງຢາກຮ້ອງເພງຄູ່ເດ້ ແຕ່ວ່າສິດສາຍລຸງບໍ່ຢູ່ ແລ້ວເອົາໃຜເນາະມາຮ້ອງຄູ່ນີ້. ຫາຄົນຄູ່ບໍ່ໄດ້ເດ້. ຫາຄົນຄູ່ ຫາຄົນຄູ່ບໍ່ໄດ້. ດຽວຖາມແຖວນີ້ ຕຸ້ມຕາມຮ້ອງໄດ້ບໍ່? ຮ້ອງໄດ້ບໍ່? ເພິ່ນບອກຈຳຄີບໍ່ໄດ້. ໂອເຄ ເອົາເພງດຽວ. ເອົາເພງດຽວ ເນາະ ເອົາເມຍນາຍບ້ານກໍໄດ້. ຝາກ FC ຕິດຕາມຜົນງານເພງເມຍນາຍບ້ານນຳເດີ. ຄັບ. ດຽວຮ້ອງສົດໃຫ້ຟັງທ່ອນໜຶ່ງເນາະ. ທ່ອນໜຶ່ງ ເອົາຫຼາຍ ຄັບ ດຽວ ທ່ອນໜຶ່ງ. ຢ້ານວັດ ຢ້ານຄູບາເພິ່ນຊິຟ້ອນລຳວົງ. ນັ້ນ. ໂອເຄ ພ້ອມແລ້ວເນາະ. ເປັນເມຍນາຍບ້ານ ນ້ອງນັ້ນບໍ່ເຄີຍນ້ອຍໃຈ ນ້ອງເປັນຄົນໃຈໃຫຍ່ ໃຈກວ້າງກວ່າແມ່ນ້ຳຂອງ ບໍ່ເຄີຍງໍແງ ເອົາແຕ່ໃຈໃຫ້ຜົວບົກຜ່ອງ ອ້າຍຄືຜູ້ປົກຄອງຄອບຄົວ ແລະ ບ້ານທີ່ດີ. ເອົາສ່ຳນີ້ຊະເນາະ. ນະຄັບ ມ່ວນໆ ມ່ວນໆ ນະຄັບ ນະ ທັກທາຍ FC ກັນນຳນະຄັບ FC ຈາກທາງຝັ່ງ ສປປ ລາວ ຄຸນໂຕລິນນະຄັບ ບອກວ່າມ່ວນຫຼາຍນະຄັບ ຄຸນ ໂດຍ ຕູມຕາມ ຂອບໃຈເດີ ໂຕລິນເດີ. ນະຄັບ ຄຸນຕູມຕາມບອກວ່າ FC ເອື້ອຍເລັກເດີນະຮະ. ນະຄັບ ຂອບໃຈເດີ ຕູມຕາມ. ຄຸນຕີ ຫົວໜ້າວົງດົນຕີສອງອ້າຍນ້ອງ ມ່ວນຫຼາຍ. ອັນນີ້ FC ຕົວຍົງເລີຍ ນະ ແຟນຄລັບຕົວຍົງເລີຍ FC. ຄຸນຕ້ອມນະຄັບ ຄຸນຕ້ອມບອກວ່າ FC ເດີຄັບ. ຂອບໃຈເດີ ຄຸນມິນມິນນະ FC ເດີນະ ຄຸນວັນນະສອນ ມິນມິນ FC ຂອບໃຈເດີ ມິນມິນເດີ. ຄຸນວັນນະສອນບອກວ່າ FC ເປັນ FC ວັນນະສອນ ນະຄັບ ໂດຍ ນະ ກໍຝາກມາ ຂອບໃຈທຸກທ່ານ ນະ ຝາກດ້ວຍນະ ເພາະວ່າສິລະປິນທັງສອງປະເທດນີ້ຈະເພງໃກ້ຄຽງກັນຄັບ ກໍຂໍມາໄດ້ຄັບ ພີ່ນ້ອງທາງຝັ່ງ ສປປ ລາວ ຂໍຜົນງານເພງຈາກສິລະປິນທາງຝັ່ງນັ້ນໄດ້ຄືກັນ ໃນລາຍການສົດໆຂອງເຮົານະ ນະ ກໍຝາກກັນນະ ຝາກໄປເຖິງສິລະປິນຫຼາຍໆທ່ານທີ່ຢູ່ທາງ ສປປ ລາວນຳນະ ນະຄັບ ກໍມາສຳພາດສົດໃນລາຍການຂອງເຮົາໄດ້ນະ ໃນລາຍການກໍຝາກເພງກັນນະຄັບ. ໃນຊ່ວງທ້າຍຂອງການສຳພາດ ຄຸນ ອັນນີ້ນະ ຄຸນນ້ອງນ້ຳໜຶ່ງບອກວ່າງາມຫຼາຍເອື້ອຍເລັກ. ນະ ນ້ອງນ້ຳໜຶ່ງ. ໂອ້ຍ ຂອບໃຈຫຼາຍໆເດີ ຕອນນີ້ມາວັດ ອາດຈະບໍ່ຄືກັບໃນຕອນຖ່າຍ MV ປານໃດເນາະ. ນີ້ເພິ່ນມາເຮັດບຸນ ມາເຮັດບຸນ ໂດຍ ມາເຮັດບຸນ ມາວັດ ມາວັດນະຄັບ. ດຽວຊິໃຫ້ນ້ອງເລັກສະໄໝພອນຄັບ ຝາກນະຄັບ ຝາກຜົນງານເພງ ຝາກຊ່ອງທາງການຕິດຕາມຜົນງານ ວ່າຊິຕິດຕາມໄດ້ທາງຊ່ອງທາງໃດ YouTube Facebook ເຊີນຄັບ. ໂດຍ ກໍຂໍຝາກຜົນງານເນາະ ຂອງເລັກເນາະ ໄດ້ທີ່ເພຈວົງດົນຕີສອງອ້າຍນ້ອງເນາະ ແລ້ວກະເຟສບຸກຂອງເລັກເອງ ເລັກສະໄໝພອນເນາະ ເສີດພາສາອັງກິດ LEK ໂດຍ ນີ້ຂຶ້ນທີ່ໜ້າຈໍເລີຍ. ແລ້ວກະຖ້າເປັນເພງໃໝ່ນີ້ກໍອາດຈະເປັນອັນຊ່ອງຂອງສິດສາຍລຸ້ງ ກໍຝາກ FC ຕິດຕາມນຳແດ່ເດີ ສິດສາຍລຸ້ງນະຄັບ ກໍສາມາດເຂົ້າໄປເບິ່ງ ເຂົ້າໄປຕິດຕາມກັນໄດ້ນະຄັບ. YouTube ກໍຄືຊ່ອງວົງດົນຕີສອງອ້າຍນ້ອງ. ອໍ ສອງອ້າຍນ້ອງນະຄັບ ພິມເປັນ ໂດຍ ພາສາອັງກິດ ພາສາລາວກໍຊິເຫັນ ພາສາລາວ ພາສາລາວ ພາສາອັງກິດນຳໄດ້ແມ່ນບໍ່ຄັບ? ພາສາລາວ ພາສາອັງກິດ ສອງພາສາ ພິມເປັນສອງພາສາ ໜ້າຈະເຫັນນະຄັບ ນະຄັບ. ຂອບຄຸນກັນນຳນະຄັບ ຂອບຄຸນທາງອາຈານເອກກະວີ ມະນີໄຊ ອັນນີ້ຈາກທາງ ເພິ່ນກໍເປັນສິນລະປິນຈາກທາງຝັ່ງໄທຄັບ ບອກວ່າຂໍໃຫ້ດັງໆເດີ. ສາທຸ ຂອບໃຈຫຼາຍໆເດີ ນະຄັບ ຂໍໃຫ້ໄດ້ຍອດວິວຫຼາຍໆ ຕອນນີ້ຍອດວິວກໍຂຶ້ນມາບັກຫຼາຍເລີຍນະ ເພງບາຈຽງນາງມະໂລງນະຄັບ. ໂດຍ ຕ້ອງລໍຕິດຕາມ ຕ້ອງລໍ ກະ 300,000 ກວ່າ ໂດຍ ນະ 2 ເດືອນ 300,000 ກວ່າ ລຸ້ນໃຫ້ 1 ລ້ານວິວ ຖ້າໄດ້ 1 ລ້ານວິວນີ້ ໄວໆ ໄວໆ ໄດ້ 1 ລ້ານວິວນີ້ຊິມີ MV ດຽວມີ MV ໃຫ້ເບິ່ງ ຢາກເບິ່ງ MV ທັງນີ້ຢາກເບິ່ງ MV ເດ້ ວ່າເນື້ອຫາຊິເປັນແບບໃດ ຕ້ອງລໍຕິດຕາມນະຄັບ. ໃນມື້ນີ້ກໍຕ້ອງເອີ້ນວ່າຂອບໃຈເນາະ ພາສາທາງຝັ່ງນັ້ນເອີ້ນວ່າຂອບໃຈ ໂດຍ ຂອບໃຈ ຂອບໃຈຫຼາຍໆເລີຍນະ ທີ່ມາເວົ້າຄຸຍກັນ ສຳພາດສົດກັນຂ້າມປະເທດນະ ຢູ່ຄົນລະປະເທດນະ ຕອນນີ້ນະ ສຳພາດສົດກັນ. ຂອບໃຈທາງລາຍການລູກທຸ່ງນຳເດີ ລູກທຸ່ງຟັງສະບາຍຂອງຊ່ອງ ລາຍການຂອງດີເຈອ້າຍດຸ່ມພິມາຍເນາະ ຂອບໃຈເດີທີ່ໃຫ້ກຽດເລັກໄດ້ມາຮ່ວມເປັນແຂກສຳພາດໃນມື້ນີ້ເນາະ ຂອບໃຈຫຼາຍໆເດີ. ຄັບ ຂອບໃຈຫຼາຍໆຄັບ ໃນມື້ນີ້ຄັບ ຂອບຄຸນຄັບ ນະຄັບ ຂອບຄຸນຫຼາຍໆຄັບ ຄັບ ຂອບຄຸນຄັບ ນະຄັບ ນະຄັບ ຂອບຄຸນນະຄັບ ນະຄັບ ຂອບຄຸນ.